ຢູ່ ກາງຕົວນີ້ບໍ່ ຄືນ້ອຍໂພດ. ໄດ້ແລ້ວ ມັນຈັ່ງບໍ່ຍາກ. ອັນພໍດີແຫຼະ ສອງຄົນກິນບໍ່ເບິດດອກ. ຊື້ເຂົ້າກໍໜ້ອຍໆ ຜູ້ໃດແສນກໍໄດ້. ໂອ້ ອັນນີ້ກວ່າບໍ່ຈັກແສນ ເປັນແສນຜູ້ໃດ ຄັນແມ່ນເຂົາເຮັດເພື່ອຜັກເພື່ອຫຍ້າ. ອັນນີ້ເວົ້າພື້ນ ສົມມຸດວ່າຊື້ເດີ ພີ່ນ້ອງເດີ ສົມມຸດເອົາໄປຊື້ເພິ່ນຫັ້ນນະ ອັນນີ້ເຮົາເຮັດເອງກໍບໍ່ຮອດ. ຄັນຊື້ຊີ້ນເຮັດກິນເອງກໍມັນກໍຊິບໍ່ແພງປານໃດເນາະ. ລວກນ້ຳເພີ. ໃສ່ໜ້ອຍໜຶ່ງຜັກບົວ. ມາ ໂອເຄ. ເປັນຕາແຊບເລີຍເນາະ. ແຈ່ວ ຄືບໍ່ແຂນໂພດບໍ່? ເອີ ໜ້າຈະຊິບໍ່ໄດ້ນັ້ນເນາະ. ກໍພໍແລ້ວເນາະ. ໃສ່ໜ້ອຍໜຶ່ງ. ໂດຍ. ໂອ້ ນີ້ ຮະ ຂອງຝາກຂອງຕ້ອນ ແຕ່ແຊບແທ້ເນາະ. ຊີ້ນຈ້ຳ. ຊີ້ນຈ້ຳ. ບໍ່ແມ່ນຄົນເອົາຈ້ຳບໍ່? ຮະ? ແມ່ນຄົນອັນນ່າຈັບຈ້ຳບໍ່? ຄົນຈັບຈ້ຳກໍແມ່ນ. ກັບກ່ອນ. ໂດຍ ໂດຍ. ໄດ້ຊິເມືອຮັບລູກສາວແລ້ວ. ອໍ ໂດຍ. ມາແຕ່ທາງໃດນີ້? ມາແຕ່ບ້ານອ້າຍສິງ ແລ້ວກໍເຂົ້າບ້ານ ເຂົ້າບ້ານແລ້ວກໍມາພີ້. ໂດຍ ໂດຍ. ລູກສາວເມືອເລີຍບາດນີ້. ເຮົາຊິອອກເມືອເລີຍບາດນີ້ເນາະ. ແດງ. ເອົາ ຖ້າຈັ່ງໃດກໍ ຊອຍຈ້ຳ ແມ່ນຢູ່ບໍ່ເລີຍ? ຊອຍຈ້ຳ ຊອຍຈຸ ທີ່ວ່າເຈົ້າຢາກຫັ້ນນະ. ເອີ ຂອບໃຈເດີ ຂອບໃຈເດີ. ໂດຍ ບໍ່ເປັນຫຍັງ. ຂອງມັກບໍ່ນີ້ ກິນຕະຫຼອດບໍ່? ບໍ່ໄດ້ກິນມາ 10 ປາຍປີແລ້ວ. ບໍ່ໄດ້ກິນມາຫະ? ຊີ້ນຈ້ຳ ຈ້ຳຊີ້ນນີ້ບໍ່ໄດ້ກິນມາ 10 ປາຍປີແລ້ວ. ໂອ້ ຫາກໍຊິໄດ້ກິນນີ້. ໂດຍ ກິນແບບລາບໄປຫຍັງກິນຢູ່. ໂດຍ ໂດຍ. ແຕ່ວ່າເຮັດແບບຊີ້ຫັ້ນນະ ເຮັດຈ້ຳກິນ. ຊອຍຈ້ຳເນາະ ເວົ້າງ່າຍໆ ບ້ານເຮົາກໍເນາະ. ຊອຍຈ້ຳບ້ານເຮົາ. ບັດທາງອັນໄທເດ້ຊະເພິ່ນ. ຊອຍຈຸບໍ່? ແມ່ນ ກິນຢູ່. ແຕ່ວ່າດົນໆກິນເທື່ອ ກິນຕະຫຼອດບໍ່ໄດ້ເດ້ໂຕນີ້ພີ່ນ້ອງເນາະ. ເວົ້າຂໍອະນຸຍາດນຳພີ່ນ້ອງ ມັນແມ່ທ້ອງເນາະ ກິນຫຼາຍກໍແມ່ທ້ອງພີ່ນ້ອງເອີຍ. ກິນຫຼາຍກໍມັນບໍ່ຄ່ອຍດີເດ້ເນາະ. ແມ່ນໆ ເຮົາກິນ ມັນອີ່ມຫັ້ນນະ. ເອີ ໂທ້ ໂທ້ ໂອ້ຍ ຂໍໂທດ. ເອົາຈົນອອກມາໃສ່ອັນຄາເລີຍພີ່ນ້ອງເນາະ. ນຳບໍ່ທັນເລີຍມຸກເພິ່ນ. ອ້າວ ພີ່ນ້ອງເນາະ ເປີດພາບຂຶ້ນມາອີກບັດນີ້ພີ່ນ້ອງເອີຍ. ເຕີ ຫຼັງຈາກທີ່ວ່າແລ້ວວຽກແລ້ວງານພີ່ນ້ອງເນາະ ນ້ອງວັດໄຊກໍໄດ້ມາຮ້ານພີ່ນ້ອງເອີຍ. ພໍດີວ່າມື້ເຊົ້ານີ້ເນາະ ກໍເຂົ້າໄປຫາທາງອ້າຍອາດພີ່ນ້ອງເອີຍເນາະ. ຫຼັງຈາກນັ້ນກໍໄປວຽກຕໍ່ພີ່ນ້ອງ ຫາກໍແລ້ວວຽກພີ່ນ້ອງເອີຍ. ແລ້ວກໍມາຮ້ານ ເພາະວ່າທາງອ້າຍອາດເພິ່ນວ່າມື້ວານມື້ຊືນນັ້ນເນາະ ເພິ່ນວ່າເພິ່ນຢາກກິນຊອຍຈ້ຳ ຊອຍຈຸ ເພິ່ນວ່າພີ່ນ້ອງເນາະ. ນ້ອງວັດໄຊກໍໄປຫາເລາະຊື້ໃຫ້ ແຕ່ວ່າມັນບໍ່ມີພີ່ນ້ອງເອີຍ. ມີແຕ່ລາບຊີ້ນນະ ບໍ່ອຶດ ລາບຊີ້ນຊື້ໃສກໍໄດ້ເນາະ. ບັດນີ້ນ້ອງວັດໄຊເລີຍມາຮ້ານເອົາວ່າເນາະ. ທາງແມ່ນ້ອງວັດໄຊເພິ່ນກໍບໍ່ໄດ້ຂາຍດອກພີ່ນ້ອງ ຊີ້ນຈ້ຳຊີ້ນຫຍັງພີ່ນ້ອງເນາະ. ມີແຕ່ລາບຊອກລາບຊີ້ນນີ້ມີຄືກັນ ແຕ່ກະທາງອ້າຍເພິ່ນອາດກະຊິ ທາງອ້າຍອາດເພິ່ນຢາກກະຊິລອງເຮັດໄປໃຫ້ເພິ່ນພີ່ນ້ອງເນາະ ເຮັດໄປໃຫ້ເພິ່ນກິນ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຢູ່ທາງຕ່າງປະເທດ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກຄືເກົ່າພີ່ນ້ອງເນາະ. ບໍ່ໄດ້ກິນ ເພິ່ນມາເລາະຂາຍສາລີພີ່ນ້ອງເນາະ. ຮ້ານມື້ນີ້ກໍຄືຍັງເຕັມອາຍະຢູ່ນີ້ພີ່ນ້ອງເນາະ. ມື້ນີ້ບໍ່ໄດ້ຂາຍປານໃດມື້ນີ້ເນາະ ທາງແມ່ ຍັງ ອັນນີ້ຄືຍັງເຕັມຢູ່ ຂາຍບໍ່ດີປານໃດບໍ່ມື້ນີ້ແມ່? ສະບາຍດີເດີ. ສະບາຍດີ. ເດີ ຂາຍບໍ່ດີປານໃດມື້ນີ້? ບໍ່ມີຄົນ. ເພາະວານນີ້ພັກຮ້ານ ວານນີ້ເນາະ ປິດຮ້ານ. ພັກຮ້ານ ຢ້ານຄົນເຂົາບໍ່ມາ. ເນາະ ເນາະ ໄປຊະພີ່ນ້ອງເອີຍ ດຽວຊິເຮັດຊອຍຈ້ຳບໍ່ພີ່ນ້ອງເອີຍເນາະ ໃຫ້ອ້າຍເພິ່ນກ່ອນ. ເຮັດເປັນຢູ່ບໍ່ນ້ອງປາໄຊກໍເນາະ ຄອບຄົວກະ ເປັນກໍລອງເບິ່ງພີ່ນ້ອງເນາະ. ດຽວໃຫ້ແມ່ເພິ່ນມາຈັບກ້ອງໃຫ້ກ່ອນ. ມາ ມາ ພີ່ນ້ອງເນາະ ຕໍ່ ໃສ່ ຊອຍຜັກກ່ອນ. ຜັກເບິດ. ໃຫຍ່. ມີຮອດລົມຮອດແລ້ງເລີຍພີ່ນ້ອງເອີຍ. ແມ່ເຂົ້າໄປກໍບໍ່ມີຮອດຄົນໃນໂຮງໝໍເນາະ. ຄັນມີຄົນໃນໂຮງໝໍແລ້ວພໍໄດ້ຂາຍຢູ່ເນາະ. ແບບຄົນເຈັບຄົນຫຍັງເພິ່ນມາຫັ້ນນະພີ່ນ້ອງເອີຍ ເພາະຮ້ານເພິ່ນໃກ້ໂຮງໝໍ. ເຮັດເປັນຢູ່ບໍ່ ຊອຍ ເຮັດອັນຊອຍຈ້ຳ ຊອຍຈ້ຳ ຊອຍຈຸບໍ່ແມ່ນແລ້ວເນາະ ເພິ່ນຢາກຊອຍຈ້ຳ ໃຫ້ກິນແບບສຸກໆ. ໄປເລາະຫາຊື້ໃຫ້ເພິ່ນບໍ່ມີຂາຍກະ ຊອຍກະລວກ ຊອຍແລ້ວກະລວກຫັ້ນແຫຼະ. ຫາເລາະຊື້ພັດບໍ່ມີພີ່ນ້ອງເອີຍເນາະ ຈັກໄດ້ຊື້ຊີ້ນແລ້ວໄປເຮັດເອງຫັ້ນເນາະ. ຊື້ຊີ້ນແລ້ວໄປເຮັດເອົາເອງ ຄືຊິມີຫັ້ນນະພີ່ນ້ອງເອີຍ. ເບິ່ງບັດເຮັດເປັນຢູ່ບໍ່? ຄັນບໍ່ເປັນກໍໃຫ້ແມ່ເພິ່ນລະເຮັດ. ນັບນີ້ກໍໄດ້. ລ້າງແລ້ວຊີ້ນ ຍັງ. ຊອຍຊີ້ນມັນຈະເປັນພີ່ນ້ອງ ໃສ່ ປາດແນວໃດ? ປາດແລ້ວກໍປາດໂລດ. ຊີ້ນງາມ. ກັບ ມີແລ້ວບໍ່? ວ່າຕົວນັ້ນ ຕົວນັ້ນກໍໄດ້ ຊິເປັນຫຍັງ? ຊອຍໄດ້ລະບັດນີ້ ບອກວ່າໄປຂາຍແດ່ນະ. ພໍ່ ຂາຍນ້ຳແດ່ພໍ່ ພໍ່ ຂາຍນ້ຳແດ່ ຂາຍນ້ຳ. ຄືວ່າລາວວ່າຊື້ນ້ຳເບິ່ງຢູ່. ໄປ ໄປ ໄປແລ້ວບໍ່? ຊອຍໄດ້ໄໝ ຕອນໃຫຍ່ໆບໍ່? ອ້າວ ໄປແລ້ວບໍ່? ຄືວ່າຊື້ນ້ຳແດ່ ຄືວ່າ ຊອຍບໍ່ຢາກເປັນ. ຊອຍໃຫຍ່ໄປເລີຍແລ້ວ ຊີ້ນຈ້ຳ ໂອ້ ຕັ້ງນະ. ບໍ່ແມ່ນ ຊອຍໃຫຍ່ຂຶ້ນອີກ ເປັນຕາມອັນນັ້ນມັນໂລດແຫຼະ. ນີ້ບໍ່? ຊອຍບໍ່ຢາກເປັນ. ເຫັນລາວຈົ່ມຢາກຫຼາຍມື້ເລີຍ ຫາຊື້ກໍຊື້ຍາກ ໄປເຮັດໄປໃຫ້ລາວຊະ. ໃສ່ຕັບກໍພໍ. ຄອບຄົວຈຳເປັນ ຂາຍແລ້ວເນາະ ກິນບໍ່ເບິດຊ້ຳບໍ່ຈັກ. ອ້າວ ສອງຄົນເດ້. ຕັດໄປຕັດເຄິ່ງບໍ່? ຊອຍໂລດແຫຼະ ທາງຍາວນັ້ນແຫຼະ ທາງສັ້ນ ສີໃຫຍ່ໆ. ໃຫຍ່ໂລດ. ໃຫຍ່ແລ້ວມັນຈັ່ງແຊບ. ເຄື່ອງໃນເດ້ ບໍ່ໃສ່ບໍ່? ໃສ່ບໍ່ເຄື່ອງໃນ? ເຄື່ອງໃນກໍຢ້ານວ່າລາວຢາກ. ລວກ ລວກແລ້ວ ລວກແລ້ວ. ຫຍ້າມັນຊິກິນໄດ້ຢູ່ບໍ່? ບໍ່ຫຍາບປານໃດດອກ ຊອຍບາງໆ. ຊອຍ ຊອຍບາງໆ. ເອົາອອກແດ່ນະ ມັນຫາກໄຂ່. ຂາຍເຄື່ອງເຮັດຢູ່ຮ້ານ ກໍສ່ວນຫຼາຍມີແຕ່ແມ່ເຮັດ ຊອຍນັ້ນນີ້ ຊອຍເປັນ ຕັບຊີ້ນກໍແມ່ຊອຍໄປໃຫ້ ຂາຍກໍມີແຕ່ເຮັດຢ່າງດຽວ ເຮັດຂາຍກໍເປັນຢູ່. ບາງສ່ຳນີ້ບໍ່ ຄືນ້ອຍໂພດ? ໄດ້ແລ້ວ ມັນຈັ່ງບໍ່ຍາກ. ອັນພໍດີແຫຼະ ສອງຄົນກິນບໍ່ເບິດດອກ. ຊື້ເຂົ້າກໍໜ້ອຍໆ ຜູ້ໃດແສນກໍໄດ້. ໂອ້ ອັນນີ້ກວ່າບໍ່ຈັກແສນ ເປັນແສນຜູ້ໃດ ຄັນແມ່ນເຂົາເຮັດເພື່ອຜັກເພື່ອຫຍ້າ. ອັນນີ້ເວົ້າພື້ນ ສົມມຸດວ່າຊື້ເດີ ພີ່ນ້ອງເດີ ສົມມຸດເອົາໄປຊື້ເພິ່ນຫັ້ນນະ ອັນນີ້ເຮົາເຮັດເອງກໍບໍ່ຮອດ. ຄັນຊື້ຊີ້ນເຮັດກິນເອງກໍມັນກໍຊິບໍ່ແພງປານໃດເນາະ. ລວກນ້ຳເຝີ ແຈ່ວເດ້ ຖ້າມັນຢາກເຮັດແຈ່ວນະ ບໍ່ແຊບ. ແລ້ວລວກເຫິງຫຼາຍເດ້ ມັນຊິບໍ່ແຊບ. ພໍສຸກມັນໝາດກໍໄດ້ແລ້ວ. ຖ້າວ່າເອົາສຸກໆ ໃສ່ຖົງຢາງເລີຍບໍ່? ໃສ່ຖົງນີ້ເລີຍເນາະ. ແລ້ວກໍເອົາຜັກໄປໂຮຍໜ້າ ເອົາໃຫ້ມັນງາມ. ພໍບໍ່? ພໍແລ້ວ ສຸກຫຼາຍຫຍາບ. ມັນຫຼາຍ ຖອກເທື່ອລະໜ້ອຍ ຖອກເທື່ອລະໜ້ອຍລົງ. ຜັກໂຮຍໜ້າ ຜັກບົ່ວຍຸບໃສ່ແດ່. ບໍ່ຂາດມະເຂືອແຕກເລີຍ ຄົນມັກເນາະ. ໄດ້ ເຮົາຢາກໃສ່ໝາກນາວກໍບີບໄປຈັກເຟືອງໜຶ່ງແລ້ວກໍພໍ. ເຫຼືອໜ້ອຍຕົວຕັກ. ບາງຄົນກໍບໍ່ໃສ່ໝາກນາວ. ລາວກິນໄດ້ບໍ່? ຢ່າງແລກລາວເນາະ ເອົາໄປໃຫ້ລາວ. ຖ້ວຍນ້ອຍ ຖ້ວຍນ້ອຍໄວ້ໃສ່ແຈ່ວ. ໂອ້ຍ ເຫຼືອໜ້ອຍ. ຜັກບົວຂ່າຊາຍ. ໜ້ອຍໜຶ່ງກໍໄດ້. ພໍແລ້ວ ໃສ່ຫຼາຍ ໃສ່ຫຼາຍ. ໂອ້ ເກືອແຕກ. ເອົ້າ ເນົ່າຄົນນະ. ເອົາເຫັດປວກນີ້ຈັກ ເຫັດປວກ ເຫັດລະໂງກ. ເຫັດກໍແພງເນາະ. 300,000 ບໍ່ເຫັດເຜາະ ຫຼື 250,000? ຊິໃຫ້ແມ່ມາເຮັດແລ້ວບັດນີ້ ຮ້ອນແຮງ. ເອີ ແລ້ວເອົາບີໃສ່ ໝາກເຜັດໃສ່ກໍໄດ້ແຫຼະ. ນ້ຳປາໃສ່. ໃສ່ບໍ່? ໃສ່ໝົດບໍ່? ໃສ່ ໃສ່ໄປໂລດ. ຈັກເຮົາຊິເຮັດຊ່ຳໃດ ຍັງບໍ່ທັນ. ເລັ່ງໆ ຮ້ອນໆໆ ຢຸດໄວ້ກ່ອນແດ່. ຮູ້ຕົວຢຸດ ຈັກນີ້. ລາວວ່າບໍ່ມັກເຜັດປານໃດ. ໜ້ອຍໜຶ່ງແລ້ວ ເຜັດ ເຜັດແຮງ. ເຜັດແຮງບໍ່? ລາວກໍໃສ່ເອົາເອງລາວ ເຜັດຂົມກໍພໍແລ້ວ. ນີ້ໄດ້ໃສ່ຫຼາຍບໍ່? ໜ້ອຍໜຶ່ງ. ນີ້ອອກໄວ້ແລ້ວ. ນ້ອຍໂພດແລ້ວນະ ມັນບໍ່ເປັນອັນນັ້ນແລ້ວ ຕຸ້ຍເອົາບໍ່ໄດ້ເລີຍເນາະ. ນ້ອຍໂພດບໍ່? ໃສ່ອີກໜ້ອຍໜຶ່ງ ເປັນນ້ຳ ມັນຈາງກໍໃສ່ນ້ຳປາ ຄັນມັນຈາງ. ໃສ່ແລ້ວບໍ່ ບີຫະ ຄືຍັງບໍ່ເຫັນ. ເອະ ແຊບບໍ່ແຊບ ຊິມດູເຈົ້າ. ຊິແຊບບໍ່? ຈາງບໍ່? ໃສ່ເກືອໜ້ອຍໜຶ່ງ ຈາງ ໃສ່ນົວອີກໜ້ອຍໜຶ່ງ ຄືຍັງບໍ່ຂົມບໍ່? ຍັງບໍ່? ໃສ່ຂົມອີກໜ້ອຍໜຶ່ງແລ້ວກໍພໍ. ຈາງກໍລາວໄປຕື່ມເອົາ ຫາລາວກິນຈາງກິນເຄັມແລ້ວກິນບໍ່ຄືກັນ. ຍັງບໍ່ຂົມບໍ່? ຍັງ ພໍ ໃສ່ໜ້ອຍໜຶ່ງຜັກບົ່ວ. ມາ ໂອເຄ. ເປັນຕາແຊບເລີຍເນາະ. ແຈ່ວ ຄືບໍ່ແຂນໂພດບໍ່? ເອີ ນັ້ນລະຊິບໍ່ໄດ້ນັ້ນເນາະ. ກໍພໍແລ້ວເນາະ. ໃສ່ໜ້ອຍໜຶ່ງ ບ່ວງໜຶ່ງ. ເອີ ພໍ ຂົມແລ້ວບໍ່? ກັບມັນນົວມັນຫຍັງລະໄປຕື່ມເອົາ ແລ້ວລະເພຍລະບໍ່ມີໄດ້ບີ ມີແຕ່ໜ້ອຍດຽວກະເຜັດເນາະ ເຜັດ ອັນນີ້ເຜັດແຮງອີ່ຫຼີ. ເອົາ ພີ່ນ້ອງເນາະ ກະຄືວ່າແລ້ວແລ້ວ ຕຽມເອົາ ແຕ່ວ່າໄປຕໍ່ກັນຢູ່ພຸ້ນແຫຼະ ເພື່ອໃນອາດບາດນີ້ເນາະ ຊິເອົາໄປພັກໄປເລີຍພີ່ນ້ອງເອີຍ ໄປ ຕ້ອງໄປກັນໄປເລີຍ ເລີຍເນາະ ຮອດເລີຍ. ໂອເຄ ພີ່ນ້ອງເນາະ ຕັດພາບມາອີກບັດນີ້ ກໍຮອດເຮືອນຂອງອ້າຍອາດເພິ່ນແລ້ວເດີ ພີ່ນ້ອງເດີເນາະ. ຈາກທີ່ວ່າໄປເຮັດຂອງກິນຢູ່ຮ້ານມາໃຫ້ອ້າຍອາດເພິ່ນ ພີ່ນ້ອງເນາະ. ແຕ່ວ່າພວກທາງສາວບຸນເພິ່ນກໍເຂົ້າມາຢ້ຽມຢາມທາງອ້າຍອາດເພິ່ນ ພີ່ນ້ອງເນາະ ເຂົ້າມາຫຼິ້ນນຳຫັ້ນແຫຼະ ພີ່ນ້ອງເອີຍ. ກໍບໍ່ເຫັນທາງປ້າເພິ່ນເຂົ້າມາຫຼາຍມື້ເຕີບ ພີ່ນ້ອງເນາະ. ມື້ນີ້ເພິ່ນເຂົ້າມາຫຼິ້ນ ຫຼິ້ນນຳ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເພິ່ນຖ່າຍແລ້ວ ແລ້ວນ້ອງມາໃສ່ກໍຊິເຂົ້າໄປທາງເພິ່ນຕໍ່ ເອົາ ວັນນີ້ເນາະ. ພີ່ນ້ອງເອີຍ ໄປ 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 ພີ່ນ້ອງເນາະ ກໍໄດ້ເອົາມາໃຫ້ທາງອ້າຍເພິ່ນເນາະ. ໄປ ພີ່ນ້ອງເນາະ ເຈົ້າ ໄປ ພີ່ນ້ອງເນາະ ເຈົ້າ ແລ້ວແລ້ວບໍ່ທາງນີ້ເນາະ? ແລ້ວ ແລ້ວ ຊິມາ ອໍ ສະບາຍດີເດີ ໂດຍ. ໂອ້ ມີຫຍັງຂອງຝາກຂອງຕ້ອນ ແຕ່ແຊບແທ້ເນາະ ຊີ້ນຈ້ຳ ຊີ້ນຈ້ຳ ບໍ່ແມ່ນຄົນເອົາຈ້ຳບໍ່? ຮະ? ແມ່ນຄົນອັນນ່າຈັບຈ້ຳບໍ່? ຄົນຈັບຈ້ຳກໍແມ່ນ. ກັບກ່ອນ ໂດຍ ໂດຍ ໄດ້ຊິເມືອຮັບລູກສາວແລ້ວ. ອໍ ໂດຍ ມາແຕ່ທາງໃດນີ້? ມາແຕ່ບ້ານອ້າຍສິງ ແລ້ວກໍເຂົ້າບ້ານ ເຂົ້າບ້ານແລ້ວກໍມາພີ້. ໂດຍ ໂດຍ ລູກສາວເມືອເລີຍບາດນີ້. ເຮົາຊິອອກເມືອເລີຍບາດນີ້ເນາະ. ໂອເຄ ໂອເຄ ຊະ ໂດຍ ສະບາຍດີ. ເອົາ ຢ່າງເນາະ ເອົາມາຫາທາງອ້າຍອາດເພິ່ນບາດນີ້ເນາະ. ໂດຍ ສະບາຍດີ ສະບາຍດີ. ໂອ້ຍ ທຸກທ່ານເດີ ຜູ້ໃຫຍ່ໃຈດີທຸກທ່ານ. ໂດຍ ໂດຍ ເປັນແນວໃດມື້ນີ້ ມີຄົນເຂົ້າມາຫາຫຼາຍຢູ່ບໍ່? ກະຫຼາຍເຕີບຢູ່ ຫຼາຍເຕີບຢູ່ເນາະ. ໂດຍ ໄດ້ກິນແລ້ວບໍ່ເຂົ້ານ້ຳ? ກິນຕັ້ງແຕ່ທ່ຽງ. ຫິວອີກຢູ່ບໍ່? ຮະ? ກໍວ່າຢູ່ ກໍວ່າຫິວຢູ່ບໍ່? ເພາະວ່າມື້ແລງພຸ້ນແຫຼະ ຈັ່ງກິນເທື່ອດຽວ ມື້ແລງ. ເອົາ ຖ້າຈັ່ງໃດກະ ໂດຍ ຊອຍຈ້ຳ ແມ່ນຢູ່ບໍ່ເລີຍ? ຊອຍຈ້ຳ ຊອຍຈຸ ໂດຍ ທີ່ວ່າເຈົ້າຢາກຫັ້ນນະ. ບໍ່ໃສ່ເດີ ບໍ່ໃສ່ເດີ. ໂດຍ ບໍ່ເປັນຫຍັງ. ມັນແມ່ນຢູ່ແບບນີ້ບໍ່ເລີຍ? ແບບນີ້ ລອງແກະຊີມໃຫ້ເບິ່ງດີກວ່າ ຈັກຄຳສອງຄຳນີ້. ໂອ້ຍ ຊີມກະແຊບໂລດແຫຼະ ໄວ້ກິນກັບເຂົ້າ. ເອົາກິນກັບເຂົ້າ. ໂດຍ ໄປກິນກັບເຂົ້າກັບນ້ຳ. ຮູ້ບໍ່ໃຜເຮັດ? ໃຜເຮັດ? ຮະ? ໃຫ້ເດົາວ່າໃຜເຮັດ? ບໍ່ໃສ່ເຮັດເອງບໍ່? ແມ່ນ ເຮົາແຫຼະລົງມືເຮັດເອງ. ອໍ ຈັກແຊບບໍ່ແຊບກໍບໍ່ໃຫ້ວ່າກັນໄດ້ເຮີ້ຍເນາະ ກໍບໍ່ເຄີຍ. ທີແລກວ່າໃສ່ແມ່ເພິ່ນເຮັດ ວ່າ ໂອ້ຍ ຢ່າແລ້ວວ່າ ດຽວອັນເວົ້າກັບອ້າຍ ອັນອາດເພິ່ນແລ້ວວ່າຊິລົງມື ໂຊສີມືເຮັດໃຫ້ເພິ່ນກິນລອງເບິ່ງວ່າ ກໍເລີຍລົງມື. ເພິ່ນຈະໃຫ້ຄຳຕອບວ່າແຊບບໍ່ແຊບ ແຕ່ວ່າຕ້ອງແຊບຢູ່ແລ້ວ ເບິ່ງໜ້າຕາກໍແຊບຢູ່ແລ້ວ. ເຫັນບໍ່? ລວກແລ້ວແຫຼະ ອັນນີ້ຊີ້ນຊ່າງນີ້ກະນີ້. ໂດຍ ເອົາມາໃຫ້ຫຼາຍເຕີບ ຈັກ ໂດຍ ນ້ອຍຈັກຫຼາຍ ຄັນບອກມື້ໜ້າກະ ຄັນມັນນ້ອຍກະເອົາມາໃຫ້ຫຼາຍກວ່າເກົ່າຂຶ້ນ. ໂດຍ ມື້ໜ້າມື້ໃນ. ຂອບໃຈຫຼາຍໆເດີ. ໂດຍ ຂອງມັກບໍ່ນີ້ ກິນຕະຫຼອດບໍ່? ບໍ່ໄດ້ກິນມາ 10 ປາຍປີແລ້ວ. ບໍ່ໄດ້ກິນມາຫະ? ຊີ້ນຈ້ຳ ຈ້ຳຊີ້ນນີ້ບໍ່ໄດ້ກິນມາ 10 ປາຍປີແລ້ວ. ໂອ້ ຫາກໍຊິໄດ້ກິນນີ້. ໂດຍ ກິນແບບລາບຍັງກິນຢູ່. ໂດຍ ໂດຍ ແຕ່ວ່າເຮັດແບບຊີ້ຫັ້ນນະ ເຮັດຈ້ຳກິນ. ຊອຍຈ້ຳເນາະ ເວົ້າງ່າຍໆ ບ້ານເຮົາກໍເນາະ. ຊອຍຈ້ຳບ້ານເຮົາ. ບັດທາງອັນໄທເດ້ຊະ ເພິ່ນເອີ້ນໄດ້ຊະ ຮູ້ຢູ່ບໍ່? ຢ້ານເຮົາໄປຢູ່ໄທອັນດົນ ຢ້ານວ່າ ເພິ່ນເຮັດຈັກເທື່ອ ເພິ່ນເຮັດຊອຍຈຸ ຊອຍຈຸກໍເປັນດິບ. ຊອຍຈຸ ອັນນີ້ຊອຍຈ້ຳເພິ່ນສຸກເນາະ. ໂດຍ ຢ້ານວ່າໄປຢູ່ໄທ ຢ້ານວ່າຮູ້ວ່າອັນ ບໍ່ແຫຼະ ເພິ່ນເອີ້ນອີ່ຫຍັງ. ບໍ່ໄດ້ເຄີຍກິນບໍ່ຊະ ໄປຢູ່ໄທນີ້? ກໍກິນຢູ່ ແຕ່ກິນເປັນລາບເປັນຫຍັງໄປຊັ້ນ. ແຕ່ວ່າເປັນລາບຊີ້ນ ລາບເນື້ອແບບຊີ້ເນາະ. ໂດຍ ບໍ່ແມ່ນອັນຊອຍຈ້ຳແບບນີ້. ບໍ່ແມ່ນ. ຊອຍຈຸກໍອີກແບບໜຶ່ງເດ້ ຊອຍຈຸກໍພີ່ນ້ອງເນາະ. ມັນເປັນຊີ້ນດິບ. ຊອຍຈຸກໍເປັນຊີ້ນດິບ ແລ້ວກໍແຈ່ວນີ້ຄືກັນ ແຈ່ວນີ້ເນາະ. ໂດຍ ແຈ່ວເຮົາເຮັດຄືກັນພີ່ນ້ອງເອີຍ ແຕ່ວ່າຊອຍຈຸເຮົາກໍແລ້ວແຕ່ຄົນມັກ ນ້ອງພັດໄຊກໍມັກຄືກັນພີ່ນ້ອງເອີຍ. ຊອຍຈຸເຮົາບໍ່? ແມ່ນ ກິນຢູ່. ກິນບໍ່? ແຕ່ວ່າດົນໆກິນເທື່ອ ກິນຕະຫຼອດບໍ່ໄດ້ເດ້ໂຕນີ້ພີ່ນ້ອງເນາະ. ເວົ້າຂໍອະນຸຍາດນຳພີ່ນ້ອງ ມັນແມ່ທ້ອງເນາະ ກິນຫຼາຍກໍແມ່ທ້ອງພີ່ນ້ອງເອີຍ. ກິນຫຼາຍກໍມັນບໍ່ຄ່ອຍດີເດ້ເນາະ. ແມ່ນໆ ເຮົາກິນ ມັນອີ່ມຫັ້ນນະ. ໂທ້ ໂອ້ຍ ຂໍໂທດ. ເອົາຈົນອອກມາໃສ່ອັນຄາເລີຍພີ່ນ້ອງເນາະ ນຳບໍ່ທັນເລີຍ ມຸກເພິ່ນມັນກິນນີ້. ໂອ້ຍ ກິນຫຼາຍກໍອີ່ມຕິ ແມ່ນຄວາມເຈົ້າໂຕນີ້ກໍ ປະຕິ ບໍ່ຕິ ໂຕນີ້ກໍຖືກ ກິນຫຼາຍແລ້ວອີ່ມ. ແມ່ນໆ ເອົ້າ ບໍ່ຫຍອກກໍບໍ່ໄດ້ຫົວເນາະ. ໂດຍ ເອົາກິນມື້ແລງພຸ້ນແຫຼະຕິ? ມື້ແລງພຸ້ນແຫຼະ. ອໍ ມື້ນີ້ບໍ່ໄດ້ຊວນເລີຍດິນບໍ່? ຊວນໜ້ອຍໜຶ່ງ ເອົາໄວ້ໃຫ້ເພິ່ນຮື້ນັ້ນກ່ອນ ຈັ່ງຄ່ອຍຊິຊວນ ແຕ່ມັນບໍ່ພໍ. ຖ້າຮື້ອັນຕູບກ່ອນ. ໂດຍ ໃຫ້ເພິ່ນເຮັດແລ້ວ ໃຫ້ເພິ່ນເກັບຂອງ ເພິ່ນຮື້ຂອງເພິ່ນ ແລ້ວກໍຈັ່ງຊິຂົນເຂົ້າໄປ. ອໍ ມັນເຫຼືອເທົ່າໃດຈັ່ງຊິເອົາມາເສີມໃສ່ຕາມແຖວມື້ນີ້ບັດນີ້. ໂດຍ ໂດຍ ເອົາເຂົ້າໄປທາງເບື້ອງຄົນຄົວກ່ອນເນາະ ມ້າງກ່ອນເນາະ. ໂດຍ ໂດຍ ຢ້ານມັນບໍ່ພໍ. ໂດຍ ໂດຍ ເພິ່ນພໍແລ້ວຈັ່ງມາເສີມໃສ່ມື້ນີ້. ຢາຍໄປແລ້ວຍັງບໍ່ພໍເດ້. ແລ້ວຜູ້ເວົ້າພື້ນໄປເນາະ ແຖວຊອກແຖວເສົາພຸ້ນແຫຼະເນາະ. ໂດຍ ແຖວເສົາແຖວບລັອກນີ້ເຮົາໄດ້ໃສ່ຢູ່ແລ້ວ. ແຖວເສົານີ້ຄັນເອົາບລັອກເອົາຫຍັງອອກແລ້ວ ຊິເຊີນໂພນລົງໃສ່. ຊິເຊີນໂພນລົງເລີຍ. ໂດຍ ໂອ້ ວາງແຜນການໄວ້ແລ້ວໂຕນັ້ນ ວາງໄວ້ຮຽບຮ້ອຍເນາະ ວາງແຜນໄວ້ຮຽບຮ້ອຍ. ເພິ່ນເຮັດຕູບ ເຮັດອັນໂຕນີ້ແລ້ວກ່ອນບໍ່ ຈັ່ງຊິອັນລົງມືມ້າງ? ກໍບໍ່ແລ້ວ ບໍ່ຈັກນຳເພິ່ນ ແລ້ວແຕ່ເພິ່ນ. ອໍ ບໍ່ຕ້ອງໄປວ່າເພິ່ນດອກໂຕນັ້ນ. ໂດຍ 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 ເພິ່ນຍັງມ້າງມື້ໃດກໍຢ່າເພິ່ນ. ຜູ້ຂ້າກໍເຮັດໄປຕາມພາສາຜູ້ຂ້າແຫຼະ ຈົກໃຫ້ຂຸດໜີໄປຊັ້ນແຫຼະ. ວຽກໃຜວຽກມັນເລີຍ ວຽກໃຜວຽກມັນ. ອັນນີ້ເພິ່ນເຮັດຜູ້ດຽວເພິ່ນ. ເພິ່ນເຮັດຜູ້ດຽວອັນນີ້ກໍເນາະ. ໂດຍ ໄປເພິ່ນເຮັດຜູ້ດຽວເພິ່ນ. ຢ້ານວ່າເນາະ ເຂົາວ່າມ້າງຫຍັງກໍບອກໄດ້ ວ່າມື້ເພິ່ນຊິມ້າງ ເລື່ອງມ້າງນີ້ໄວ້ໃຈ ຖະໜັດຢູ່ ຖະໜັດເລື່ອງມ້າງນີ້. ກັນເລື່ອງເຮັດນີ້ນີ້ນັ້ນນີ້ນີ້ບໍ່ໄດ້ ບໍ່ໄດ້. ຄັນເລື່ອງມ້າງເລີຍໄວ້ໃຈໂລດ. ເທົ່າດຽວຕິດຕໍ່ໄດ້ພີ່ນ້ອງເອີຍ. ແມ່ນ ຕິດຕໍ່ໄດ້ ຖ້າຜູ້ໃດຢາກອັນໃຫ້ໄປມ້າງນັ້ນມ້າງນີ້ນີ້ ມ້າງເປັນຢູ່ມ້າງ ມັນບໍ່ຍາກຄືສ້າງມ້າງຫັ້ນເນາະ ມັນງ່າຍໆ ຄັນມ້າງ. ຄັນສ້າງແລ້ວບໍ່ເປັນພີ່ນ້ອງເອີຍເນາະ. ນ້ຳກ້ອນກໍຍັງບໍ່ມີໃຜຊື້ເຂົ້າມາໃຫ້ເລີຍບໍ່ມື້ນີ້? ບໍ່ມີ. ເພາະວ່າມື້ເຊົ້ານີ້ນ້ອງບັດໄຊເຂົ້າມາຫາ ເຂົ້າມາແຕ່ເຊົ້າແຮງມື້ເຊົ້ານີ້ເນາະ. ໂດຍ 6 ໂມງເຄິ່ງ 6 ໂມງ 40 7 ໂມງ ຮອດນີ້ຫາ 7 ໂມງ ເຮົາເບິ່ງໂມງ 7 ໂມງປາຍ. ພໍດີຫາກໍແລ້ວວຽກເດ້ນີ້ຫາ ແລ້ວວຽກ ອັນ ໄປວຽກມາພໍດີບ່າຍ 1 ແລ້ວໄປຮ້ານ ໄປກິນເຂົ້າກິນນ້ຳ ເຮັດຂອງກິນມາໃຫ້ນີ້ແຫຼະ ຈັ່ງອອກມາພີ້ເລີຍ. ໂດຍ ໃຫ້ເຮົາບໍ່ໄດ້ພັກຜ່ອນເລີຍພີ່ນ້ອງເນາະ. ວານນີ້ກໍເຮືອນກໍຍັງຮົກຢູ່ວານນີ້ ວານນີ້ແມ່ເພິ່ນນັ້ນຊຸມແຊວ ເພິ່ນກໍມ້ຽນແດ່ແຫຼະ ແຕ່ວ່າມັນມາຖ້ວຍບ່ວງນັ້ນນີ້ແຫຼະພີ່ນ້ອງເນາະ. ແຂກຄົນເພິ່ນມາຫາ ເຮົາກໍຍັງບໍ່ໄດ້ປັດ ຍັງບໍ່ໄດ້ກວາດເຮືອນ ກໍຊິເມືອກວາດເຮືອນກວາດຊານອີກເດ້ນີ້. ໂດຍ ແຕ່ວ່າມື້ນີ້ດິນນີ້ຄືຊິໄດ້ ຍັງບໍ່ໄດ້ເອົາເຂົ້າເນາະ. ໂດຍ ໂຈະກ່ອນເນາະ. ໂຈະກ່ອນ. ເອົາກ່ອນ. ໂດຍ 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 ຖ້າເບິ່ງຕົວນັ້ນແຫຼະພີ່ນ້ອງເນາະ. ເອົາ ສາພິບ ມີແຕ່ວ່າຄືຊິປະມານນີ້ແຫຼະກະພີ່ນ້ອງເອີຍເນາະ. ກະເຂົ້າມາຫາເພິ່ນຊ່ວງແລງໆເນາະ. ສາວບຸນມັນກໍເຂົ້າມາຢ້ຽມເມື່ອກີ້ນີ້ເນາະ. ເພິ່ນບໍ່ໄດ້ເຂົ້າມາຫຼາຍມື້ເຕີບໄດ໋ເນາະ. ສອງມື້ສາມມື້ ສອງສາມມື້. ໂດຍ ອ້າວ ພີ່ນ້ອງເອີຍ ເອົາ ໃຫ້ເພິ່ນພັກຜ່ອນຊະມື້ນີ້ ຢ້ານອັນຄົນມາຫາຫຼາຍເຕີບຕິ. ຫ້າຫົກຄົນ. ອໍ ເຂົາ ມີວ່າບ່າວຊຽງນ້ອຍ ບ່າວພັດໄຊຄົນແລກ ບ່າວຊຽງທີສອງ ແລ້ວກະບ່າວຄຳ. ໂດຍ ບ່າວ ຄຳໄພ ແລ້ວກະບ່າວນິວ ສາວບຸນ. ພໍບ່າວນິວເຂົ້າມາແລ້ວ. ເຂົ້າມາແລ້ວ. ອໍ ໂດຍ ໂດຍ ຫ້າຫົກຄົນ ກໍບໍ່ຫຼາຍປານໃດຊະເນາະ. ຫົກຄົນເຈັດລອບ. ເພາະວ່າບ່າວພັດໄຊສອງລອບ. ໂດຍ ໄປໆ ຊະພີ່ນ້ອງເອີຍເນາະ. ບັດນີ້ກໍຊິໄດ້ຂໍຕົວເມືອກ່ອນຊະເດ້. ໂດຍ ກັບກ່ອນ ເພາະວ່າວຽກເພິ່ນກໍບໍ່ໄດ້ເຮັດຫຍັງແດ່ ສວນດິນສວນຫຍັງເພິ່ນກໍບໍ່ໄດ້ຊວນມື້ນີ້ເນາະ. ໂດຍ ໂດຍ ກັບນ້ອງພັດໄຊກໍຊິມີເມື່ອຍແດ່ມື້ນີ້ພີ່ນ້ອງເອີຍ. ຄັນຊວນກໍຊວນຊ່ອຍບໍ່ໄດ້ຫຼາຍດອກມື້ນີ້ ຄັນເຮັດກະນະ. ພັກຜ່ອນແດ່. ແມ່ນ ດຽວເມືອຫາພັກຜ່ອນກ່ອນພີ່ນ້ອງເອີຍ. ແມ່ນ ເອົາ ມີແຕ່ວ່າແນວນັ້ນແຫຼະ ອາດເດີ ສູ້ໆເດີ ອາດເດີ. ໂດຍ ຂອບໃຈເດີ. ໂດຍ ນ້ອງພັດໄຊກໍຂໍໃຫ້ສູ້ໆເດີ ໃຫ້ໄດ້ຍອດແຊປັງໆເດີວ່າເດີ. ໂດຍ ສາທຸ ໄປພີ່ນ້ອງເນາະ. ເດ້ ຕູ້ມື້ນີ້ເພິ່ນກະ ເພິ່ນຫາກະມຸງມື້ນີ້ເນາະ ມຸງແລ້ວພີ່ນ້ອງເອີຍ. ຂອງດິນຂອງຫຍັງເພິ່ນກະເນາະ ຫຼາຍເຕີບ. ເອົາ ໂອເຄພີ່ນ້ອງເນາະ ຄລິບນີ້ກະບໍ່ເວົ້າຫຍັງຫຼາຍພີ່ນ້ອງເນາະ. ນ້ອງພັດໄຊກໍເອົາຂອງທີ່ອາດເພິ່ນຢາກເນາະ ວ່າຊັ້ນຊະ ເພິ່ນຢາກ ເພິ່ນວ່າບໍ່ໄດ້ກິນເກືອບ 10 ກວ່າປີແລ້ວ ເພິ່ນວ່າພີ່ນ້ອງເນາະ. ເອົາ ຈັ່ງໃດກະຄລິບນີ້ພີ່ນ້ອງເນາະ ຖ້າວ່າເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊແຕ່ຕົ້ນຈົນຈົບ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈນ້ອງພັດໄຊແດ່ເດີພີ່ນ້ອງເດີເນາະ. ຝາກຕິດຕາມຄລິບຕໍ່ໆໄປພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງທຸກຄົນເນາະ. ໄປພີ່ນ້ອງເອີຍ.